ກາບສະຫວັດດີ ແລະ ສະບາຍດີເນາະ ທຸກຄົນເນາະ. ມື້ນີ້ຊ່າງຈະພາມາເຮັດງານ DIY ເນາະ. ໂຕນີ້ຈະເປັນເຕົາຖ່ານຟຸ້ຍເນາະທຸກຄົນເນາະ. ໂຕທີ່ຊ່າງຖ່າຍຕອນນີ້ເນາະ ຈະເປັນເຕົາຖ່ານຟຸ້ຍເນາະ. ໂຕນີ້ມັນຈະເປັນເຫຼັກໜ້າ 12 ເດີ ໜ້າ 10 ເນາະທຸກຄົນເນາະ. ຊ່າງເອົາມາເຮັດເປັນໂຕແລ່ນໄຟເນາະ ໂຕນີ້ເນາະ. ໂຕນີ້ຈະເປັນໂຕແລ່ນໄຟເນາະ. ຈອດສະໄຕເປັນໂຕ L ເດີທຸກຄົນເນາະ ເປັນໂຕ L ເນາະ. ໂຕຈຸດໃຈກາງເຊື່ອມຕໍ່ຫັ້ນຈະແມ່ນຈະຢູ່ກາງຟຸ້ຍເນາະທຸກຄົນເນາະ. ອາໄສມັນໃຫ້ມັນກິນ ໃຫ້ມັນກະຈາຍໄຟໄດ້ທົ່ວເຖິງເນາະ. ມັນຈະຢູ່ກາງຟຸ້ຍເນາະ ໂຕນີ້ເນາະ. ແລ້ວໂຕທີ່ຊ່າງຊີ້ຢູ່ຕອນນີ້ ມັນຈະເປັນຮູລະບາຍຂອງຄວັນເນາະ. ຄວັນມັນຈະລົງມາທໍ່ໂຕທີ່ຮູຈູດນີ້ເນາະ. ໂຕນີ້ເນາະ. ໂຕນີ້ແມ່ນຊ່າງຈະຈູດນ້ຳມັນລິນເນາະທຸກຄົນເນາະ. ໂຕນີ້ຈະເປັນການ້ຳມັນລິນເດີທຸກຄົນເນາະ ຈະເປັນການ້ຳມັນລິນເນາະ. ຊ່າງກໍເອົາຫົວກອກນ້ຳເນາະ ທີ່ບໍ່ໄດ້ໃຊ້ແລ້ວເນາະ ເອົາມາເຈາະເຫຼັກ ແລ້ວກໍຈອດຕິດເນາະ. ໂຕນີ້ເນາະ ນີ້ຈະເປັນຂາຈັ້ງເນາະ. ດຽວທຸກຄົນເນາະ ຕິດຕາມ EP ຕອນຕໍ່ໄປກໍໄດ້ເນາະ. EP ນີ້ຂອບໃຈຫຼາຍໆເນາະ. ຂໍໃຫ້ທຸກຄົນກົດໄລກົດແຊໃຫ້ຊ່າງ ແລະ ກົດຕິດຕາມນີ້ເດີເຈົ້າ. ຂອບໃຈຫຼາຍໆເຈົ້າ.